ສະບາຍດີ Yoyong Good morning ນະ ສະບາຍດີທຸກໆຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ລາຍການພອດແຄສຂອງຄຣິສຕະຈັກໄຊຊະນະຂອງພວກເຮົາ ຊຶ່ງລາຍການນີ້ທີ່ຈະເຮັດໃຫ້ຄວາມເຊື່ອຂອງພີ່ນ້ອງເຕີບໂຕຂຶ້ນໃນທຸກໆວັນ. ມື້ນີ້ຂ້າພະເຈົ້າເອງຢາກຈະມາແບ່ງປັນໃນພະຄຳໃນຫົວຂໍ້ທີ່ວ່າ ຖືກປະຕິເສດດ້ວຍຄອບຄົວ ແຕ່ບໍ່ຖືກປະຕິເສດໂດຍພະເຈົ້າ. ມາພ້ອມກັບໃນພະຄຳຂອງພະເຈົ້າ 1 ຊາມູເອນ ບົດທີ 16 ຂໍ້ທີ 1 ຫາຂໍ້ທີ 13. ຂ້າພະເຈົ້າຈະອະນຸຍາດອ່ານຢູ່ໃນຂໍ້ທີ 6 ຫາຂໍ້ທີ 7 ແລະ ຂໍ້ທີ 11 ຫາຂໍ້ທີ 13. ໃນພະຄຳຂອງພະເຈົ້າໄດ້ຊົງກ່າວດັ່ງນີ້ວ່າ, ເມື່ອພວກເຂົາມາຮອດ, ຊາມູເອນກໍຫຼຽວເຫັນເອລີອາບ ລູກຊາຍຂອງເຢຊີ. ເພິ່ນຈຶ່ງຄິດໃນໃຈວ່າ, ຊາຍທີ່ຢືນຢູ່ສ່ອງໜ້າພະເຈົ້າຢາເວ ຕ້ອງແມ່ນຜູ້ທີ່ພະເຈົ້າຢາເວເລືອກໄວ້ຢ່າງແນ່ນອນ. ແຕ່ພະເຈົ້າຢາເວກ່າວຕໍ່ເພິ່ນວ່າ, ຢ່າໄດ້ສົນໃຈນຳຄວາມສູງ ແລະ ຄວາມງາມຂອງລາວເລີຍ. ເຮົາບໍ່ຮັບເອົາລາວ, ເພາະການເບິ່ງຂອງພະເຈົ້າຢາເວບໍ່ຄືການເບິ່ງຂອງມະນຸດ. ມະນຸດເບິ່ງພາຍນອກ, ແຕ່ພະເຈົ້າຢາເວເບິ່ງພາຍໃນຈິດໃຈ. ຂໍ້ທີ 11 ແລ້ວຊາມູເອນກໍຖາມລາວວ່າ, ເຈົ້າຍັງມີລູກຊາຍຢູ່ອີກບໍ່? ເຢຊີຕອບວ່າ, ຍັງມີອີກຜູ້ໜຶ່ງ, ລາວເປັນລູກຫຼ້າ, ແຕ່ດຽວນີ້ລາວກຳລັງລ້ຽງແກະຢູ່. ຊາມູເອນກ່າວວ່າ, ຈົ່ງໄປນຳເອົາລາວມາທີ່ນີ້, ພວກເຮົາຈະບໍ່ຖວາຍເຄື່ອງບູຊາຈົນກວ່າລາວຈະມາ. ຂໍ້ທີ 12 ດັ່ງນັ້ນເຢຊີຈຶ່ງໄດ້ສັ່ງຄົນໄປນຳເອົາດາວິດ. ລາວເປັນຄົນຜິວສົດໃສ, ເປັນຊາຍໜຸ່ມທີ່ມີສຸຂະພາບດີ ແລະ ໜ້າຕາກໍເປັນແວວແຈ່ມໃສງາມດີ. ພະເຈົ້າຢາເວກ່າວວ່າ, ແມ່ນຄົນນີ້ແຫຼະ, ຈົ່ງເອົານ້ຳມັນສັກສິດຫົດສົງລາວ. ຊາມູເອນເອົານ້ຳມັນສັກສິດຫົດສົງດາວິດຕໍ່ໜ້າພວກອ້າຍໆຂອງລາວ. ໃນທັນໃດນັ້ນ, ພະວິນຍານຂອງພະເຈົ້າຢາເວກໍຄວບຄຸມດາວິດ ແລະ ສະຖິດຢູ່ກັບລາວ. ນັບຕັ້ງແຕ່ມື້ນັ້ນມາ, ຊາມູເອນກໍກັບຄືນເມືອບ້ານຂອງຕົນທີ່ຮາມາ. ຂອບຄຸນພະເຈົ້າ, ນີ້ຄືພະຄຳຂອງພະເຈົ້າທີ່ມາເຖິງພວກເຮົາໃນເຊົ້າມື້ນີ້. ພີ່ນ້ອງ, ຖ້າຫາກວ່າເຮົາ ຈາກພະຄຳຂອງພະເຈົ້າທີ່ເຮົາໄດ້ອ່ານໄປນັ້ນ, ໃນຊ່ວງນີ້ເປັນຊ່ວງທີ່ກະສັດໂຊນຍັງບໍ່ໄດ້ເຊື່ອຟັງພະເຈົ້າ ແລະ ເປັນຊ່ວງທີ່ລາວບໍ່ໄດ້ເຊື່ອຟັງພະເຈົ້າ ແລະ ພະເຈົ້າກໍໄດ້ຖອດລາວອອກຈາກຕຳແໜ່ງການເປັນກະສັດຂອງຊົນຊາດອິດສະຣາເອນ ເພາະຍ້ອນການບໍ່ເຊື່ອຟັງຂອງລາວ. ພີ່ນ້ອງກັບໄປອ່ານເບິ່ງຂໍ້ທີ 1 ຈະເຫັນ. ແລະ ພະເຈົ້າໄດ້ໃສ່ຊາມູເອນ ຜູ້ທຳນາຍຂອງພະເຈົ້າ ໃຫ້ເປັນກະບອກສຽງຂອງພະອົງ. ພະເຈົ້າໄດ້ໃຊ້ຊາມູເອນເພື່ອໄປຕາມຫາ, ເພື່ອໄປເສີມລູກຊາຍຂອງເຢຊີ, ນັ້ນກໍຄືເດວິດ, ຊຶ່ງເປັນຊາວເມືອງເບັດເລເຮັມ. ຕອນທຳອິດຊາມູເອນກໍຢ້ານຫຼາຍ, ເພາະວ່າຢ້ານກະສັດໂຊນຈະມາຂ້າຕົວເອງອີກ. ແຕ່ໃນສຸດທ້າຍ, ຊາມູເອນກໍເຊື່ອຟັງພະເຈົ້າ ແລະ ລາວກໍຊອກຫາເພື່ອຄົນທີ່ຈະຖືກແຕ່ງຕັ້ງ, ຊອກຫາຄົນທີ່ຈະຖືກເຈິ່ມ, ແລ້ວກໍໄດ້ແຕ່ງຕັ້ງດາວິດໃຫ້ເປັນກະສັດ. ພີ່ນ້ອງ, ຈາກພະຄຳຂອງພະເຈົ້າທີ່ເຮົາໄດ້ອ່ານໄປນັ້ນ, ແມ້ວ່າມະນຸດຈະຖືກປະຕິເສດດ້ວຍຄອບຄົວ ຫຼື ດ້ວຍຄົນອື່ນ, ແຕ່ສຳລັບພະເຈົ້າແລ້ວ, ພະເຈົ້າບໍ່ໄດ້ປະຕິເສດ. ສາມປະການທີ່ຂ້າພະເຈົ້າຢາກຈະໃຫ້ພີ່ນ້ອງຮຽນຮູ້ໄປນຳກັນໃນມື້ນີ້. ແຕ່ກ່ອນທີ່ຈະຮອດສາມປະການ, ຂ້າພະເຈົ້າຢາກໃຫ້ພີ່ນ້ອງເບິ່ງຂໍ້ທີ 4 ຂໍ້ທີ 5 ເນາະ. ເຮົາຈະເຫັນວ່າເມື່ອພະເຈົ້າເອີ້ນຊາມູເອນ, ຢູ່ໃນຂໍ້ທີ 4 ຊາມູເອນກໍຕອບຮັບປະຕິບັດຕາມສິ່ງທີ່ພະເຈົ້າບອກ. ຊາມູເອນປະຕິບັດຕາມທີ່ພະເຈົ້າຢາເວໄດ້ສັ່ງ. ເມື່ອເພິ່ນເດີນທາງໄປທີ່ເມືອງເບັດເລເຮັມ, ພວກເຖົ້າແກ່ໃນເມືອງໄດ້ອອກມາຕ້ອນຮັບເພິ່ນທັງຢ້ານກົວຈົນຕົວສັ່ນ ແລະ ຖາມວ່າ, ທ່ານມາຢ້ຽມຢາມພວກຂ້ານ້ອຍຢ່າງສັນຕິຫຼືບໍ່? ຊາມູເອນຕອບວ່າ, ແມ່ນແລ້ວ, ຂ້າພະເຈົ້າມາຖວາຍເຄື່ອງບູຊາແກ່ພະເຈົ້າຢາເວ. ຈົ່ງຊຳລະຕົວໃຫ້ບໍລິສຸດ ແລະ ໄປນຳຂ້າພະເຈົ້າ. ເພິ່ນຍັງບອກເຢຊີ ແລະ ພວກລູກຊາຍຂອງເພິ່ນຊຳລະຕົວໃຫ້ບໍລິສຸດ ແລະ ເຊີນພວກເຂົາມາຮ່ວມໃນການຖວາຍບູຊາດ້ວຍ. ອັນນີ້ຄືສິ່ງທີ່ເຮົາຈະເຫັນວ່າ ຊາມູເອນເຊື່ອຟັງພະເຈົ້າ. ເອເມນເນາະ, ຂອບຄຸນພະເຈົ້າໃນການທີ່ຈະເລືອກເອົາກະສັດ. ສະນັ້ນຄືສາມຢ່າງທີ່ຂ້າພະເຈົ້າຢາກຈະໃຫ້ໃນມື້ນີ້ສັ້ນໆ. ໜຶ່ງ, ແມ້ວ່າມະນຸດຈະປະຕິເສດ, ແຕ່ພະເຈົ້າບໍ່ໄດ້ປະຕິເສດ. ໜຶ່ງຄື ມະນຸດເບິ່ງຢູ່ທີ່ຮູບຮ່າງລັກສະນະພາຍນອກ. ຢູ່ໃນຂໍ້ທີ 6 ເຮົາຈະເຫັນວ່າ ເມື່ອພວກເຂົາມາຮອດ, ຊາມູເອນກໍຫຼຽວເຫັນເອລີອາບ ລູກຊາຍຂອງເຢຊີ. ເພິ່ນຈຶ່ງຄິດໃນໃຈວ່າ ຊາຍທີ່ຢືນຢູ່ສ່ອງໜ້າພະເຈົ້າຢາເວ ຕ້ອງແມ່ນຜູ້ນີ້ແຫຼະ, ພະເຈົ້າຢາເວເລືອກໄວ້ຢ່າງແນ່ນອນ. ອັນນີ້ຄືສິ່ງທີ່ລາວຄາດຄິດ, ສິ່ງທີ່ລາວເຫັນວ່າ ລາວເຫັນເອລີອາບ, ລາວເຫັນປຶບ ແລ້ວລາວກໍບອກວ່າ ຕ້ອງແມ່ນຄົນນີ້, ເພາະວ່າລາວເຫັນວ່າລາວສູງໃຫຍ່. ຢູ່ໃນນີ້ບອກວ່າ ພະເຈົ້າບອກວ່າ ຂໍ້ທີ 7 ບອກວ່າ ແຕ່ພະເຈົ້າຢາເວກ່າວຕໍ່ເພິ່ນວ່າ ຢ່າໄດ້ສົນໃຈນຳຄວາມສູງ ແລະ ຄວາມງາມຂອງລາວເອີຍ. ເຮົາບໍ່ຮັບເອົາ ເພາະການເບິ່ງຂອງພະເຈົ້າຢາເວບໍ່ຄືການເບິ່ງຂອງມະນຸດ. ມະນຸດເບິ່ງພາຍນອກ. ນີ້ຄືສິ່ງທີ່ເຮົາເຫັນວ່າ ທຳອິດ ກະສັດຊາອູນເຫັນເອລີອາບ ເຫັນປຶບກໍບອກວ່າຕ້ອງແມ່ນຄົນນີ້. ພີ່ນ້ອງ, ມະນຸດເບິ່ງຢູ່ທີ່ພາຍນອກ, ເບິ່ງຢູ່ທີ່ຄວາມລ່ຳລວຍ, ເບິ່ງຢູ່ທີ່ຄວາມສາມາດ, ເບິ່ງຢູ່ທີ່ວ່າເຈົ້າສາມາດເຮັດນີ້ເຮັດນັ້ນ, ເບິ່ງຢູ່ທີ່ເພີເຟັກ. ພີ່ນ້ອງ, ເຮົາຈະເຫັນໄດ້ຊັດເຈນວ່າມະນຸດເຮົາ, ແຕ່ວ່າບໍ່ໄດ້ແມ່ນວ່າຄວາມລ່ຳລວຍ ຫຼືວ່າພວກນັ້ນຜິດເດ້ພີ່ນ້ອງ. ແຕ່ວ່າຫຼາຍຄັ້ງໃນຊີວິດຂອງເຮົາ, ເມື່ອເຮົາເບິ່ງພາຍນອກແລ້ວ, ເຮົາບໍ່ຮູ້ວ່າພາຍໃນເປັນແນວໃດ. ນັ້ນ ຕົວທີສອງກໍຄື ຕົວທີສອງ ພອຍຕົວທີສອງກໍຄື ພະເຈົ້າເບິ່ງຢູ່ທີ່ຈິດໃຈເນາະ. ຢູ່ໃນຂໍ້ທີ 7B ມະນຸດເບິ່ງພາຍນອກ, ແຕ່ພະເຈົ້າຢາເວເບິ່ງພາຍໃນຈິດໃຈ. ອັນນີ້ຄືສິ່ງທີ່ສຳຄັນ. ພະເຈົ້າເປັນຄົນທີ່ເບິ່ງຢູ່ພາຍໃນຈິດໃຈ, ເພາະພະເຈົ້າຮູ້ວ່າພະເຈົ້າຈະເລືອກເອົາຜູ້ໃດ. ແມ້ວ່າດາວິດຈະເປັນຄົນລ້ຽງແກະ, ແຕ່ພະເຈົ້າກໍເລືອກເອົາລາວເພື່ອລາວຈະເປັນກະສັດຂອງຊົນຊາດອິດສະຣາເອນ, ເພາະລາວສັດຊື່ ແລະ ໄວ້ວາງໃຈໃນພະເຈົ້າ. ລາວເຮັດຕາມສິ່ງທີ່ພະເຈົ້າບອກ. ພີ່ນ້ອງ, ມື້ນີ້ຂໍໃຫ້ຊີວິດຂອງເຮົາເໝືອນກັບດາວິດ ທີ່ພະເຈົ້າຈະເບິ່ງຢູ່ໃນຈິດໃຈຂອງພວກເຮົາ, ທີ່ເຮົາຈະສັດຊື່ຕໍ່ພະອົງ, ບໍ່ແມ່ນຢູ່ແຕ່ພາຍນອກ, ແຕ່ຢູ່ໃນພາຍໃນຈິດໃຈຂອງພວກເຮົາ. ຕົວທີສາມທີ່ເຮົາຈະເຫັນຢູ່ໃນປະການທີສາມຄື ພະເຈົ້າໄດ້ຈັດຕຽມສິ່ງທີ່ຖືກມອງຂ້າມ ຫຼື ສິ່ງທີ່ຖືກເບິ່ງຂ້າມ. ຢູ່ໃນຂໍ້ທີ 11 ຫາ 13. ແລ້ວຊາມູເອນກໍຖາມວ່າ, ເຈົ້າຍັງມີລູກຊາຍຢູ່ອີກບໍ່? ເຢຊີຕອບວ່າ, ຍັງມີອີກຜູ້ໜຶ່ງ, ລາວເປັນລູກຫຼ້າ, ແຕ່ດຽວນີ້ລາວກຳລັງລ້ຽງແກະຢູ່. ຊາມູເອນກ່າວວ່າ, ຈົ່ງໄປນຳເອົາລາວມາທີ່ນີ້. ພວກເຮົາຈະບໍ່ຖວາຍເຄື່ອງບູຊາຈົນກວ່າລາວຈະມາ. ດັ່ງນັ້ນ ເຢຊີຈຶ່ງໄດ້ສົ່ງຄົນໄປນຳເອົາດາວິດ. ລາວເປັນຄົນຜິວສົດໃສ, ເປັນຊາຍໜຸ່ມທີ່ມີສຸຂະພາບດີ ແລະ ໜ້າຕາກໍເປັນແວວແຈ່ມໃສງາມດີ. ພະເຈົ້າຢາເວກ່າວວ່າ, ແມ່ນຄົນນີ້ແຫຼະ, ຈົ່ງເອົານ້ຳມັນສັກສິດຫົດຊົງລາວ. ນີ້ຄືສິ່ງທີ່ພະເຈົ້າເລືອກ. ພະເຈົ້າເລືອກເອົາດາວິດ ແລະ ພະເຈົ້າໄດ້ຈັດຕຽມໄວ້ລ່ວງໜ້າແລ້ວວ່າ ຄົນລ້ຽງແກະຄົນນີ້ທີ່ຈະເປັນກະສັດໃຫ້ກັບຊົນຊາດອິດສະຣາເອນຄົນຕໍ່ໄປ. ພະເຈົ້າຈັດຕຽມສິ່ງທີ່ເຮົາບໍ່ຄາດຄິດ, ພີ່ນ້ອງ. ພະເຈົ້າຈັດຕຽມຄົນລ້ຽງແກະໃຫ້ກັບກາຍເປັນກະສັດ. ດາວິດມີຄວາມສັດຊື່, ມີຄວາມເຊື່ອ ແລະ ຮູບຮ່າງໜ້າຕາດີອີກ, ພີ່ນ້ອງເນາະ. ນີ້ຄືສິ່ງທີ່ພະເຈົ້າໄດ້ເລືອກເອົາດາວິດ. ພີ່ນ້ອງ, ສຳລັບມື້ນີ້ ຖ້າຫາກວ່າພີ່ນ້ອງຮູ້ສຶກທອດຖິ້ມ, ຮູ້ສຶກບໍ່ມີຄຸນຄ່າ, ຮູ້ສຶກວ່າຄົນອື່ນມາເວົ້າໃຫ້ກັບເຮົາ, ແຕ່ຂ້າພະເຈົ້າຢາກໜູນໃຈວ່າ ພະເຈົ້າບໍ່ໄດ້ເບິ່ງຮູບຮ່າງພາຍນອກ, ແຕ່ພະເຈົ້າເບິ່ງຢູ່ໃນພາຍໃນຈິດໃຈ ແລະ ພະອົງຈະຊົງຈັດຕຽມໃນຊີວິດຂອງເຈົ້າໃຫ້ດີຂຶ້ນ. ເອເມນ. ຂອບຄຸນພະເຈົ້າ. ນີ້ຄືພະຄຳຂອງພະເຈົ້າ. ຮ່ວມໃຈກັນອະທິຖານ. ພະເຈົ້າບິດາ, ພວກລູກສັນລະເສີນແດ່ພະອົງ. ຂອບຄຸນພະເຈົ້າສຳລັບມື້ນີ້. ຂອບໃຈທີ່ພະອົງຊົງເລືອກພວກລູກ. ພະເຈົ້າບໍ່ໄດ້ເບິ່ງຢູ່ທີ່ປະສົບການ, ບໍ່ໄດ້ເບິ່ງຢູ່ທີ່ຖານະຄວາມລ່ຳລວຍ, ແ ແຕ່ພະເຈົ້າເລືອກ ເພາະພະອົງຊົງເບິ່ງຢູ່ໃນຈິດໃຈຂອງມະນຸດດ້ວຍ. ຂອບຄຸນພະອົງພະເຈົ້າ, ອະທິຖານໃນພະນາມເຢຊູຄຣິດເຈົ້າ. ເອແມນ. ຂໍພະເຈົ້າທີ່ຈະອວຍພອນພີ່ນ້ອງທຸກໆຄົນ.